ໃຜມາຖ່າຍເຈົ້ານະ ຢູ່ໃສນະ? ອັນນີ້ ເຮືອນນີ້ລະຖ່າຍເຮົາ ເຮົາສົ່ງຄືນ ເຮົາບໍ່ຢາກເອົາ. ເອົ້າ ທຳມະດາ ເປັນຈັ່ງໃດ? ເຮົາຢາກໄດ້ 2 ລ້ານ ເອົາ ຖ່າຍໂລດ ຮູບເຮົາ ເຮືອນເຮົາກໍຖ່າຍ. ອໍ ແມ່ນບໍ່ສະນີ້ເນາະ. ເອີ ຄັນເຈົ້າໄປຖ່າຍນີ້ ຄ່າໂຕເນາະ ດຽວນີ້ ເຫັນດີໆນີ້ ເຮົາເຫັນໂຕ ເອີ ນີ້ລູກເຮົາ ດຽວສຽງ ຄັນຜູ້ຍິງມາໄປຖ່າຍຮູບເຮົາ ເຮົາບໍ່ໄດ້ຮັບ. ມັນຊິມີບໍ່ລະ ຜູ້ຍິງຊິມາຖ່າຍເຈົ້າ? ໂອ້ ບໍ່ມີ. ໃຜຊິມາຖ່າຍ? ຫາໄດ້ ດຽວ ຄັນຜູ້ຍິງມາຖ່າຍເຈົ້ານີ້ ເຈົ້າຊິເອົາອັນຄ່າໂຕຊັ້ນບໍ່? ໂດຍ. ເທົ່າໃດນະ? 10 ລ້ານ. ໂອ້. ໂອ້ ຈີ່ຫຍັງເດ້ບາດນີ້ ຄືກິ່ນຂິວແທ້ນີ້ ຈີ່ໜູບໍ່ນໍນີ້? ປາດໂທ້ ປະຕູ ຈີ່ຫຍັງກັນນະ? ຈີ່ຫຍັງຄືກິ່ນຂິວແທ້? ຈີ່ໜູ. ໂອ້ ໂນ ໂນ ບໍ່? ໂອ້ ໜູ. ໂອ້ຍເນາະ ເອົາ ກະຄືເກົ່າຄືເດີມພີ່ນ້ອງເນາະ ບໍ່ໄດ້ເຂົ້າມາຢ້ຽມນານແລ້ວ ແຕ່ວ່າຮູບຮ່າງບ້ານເຮືອນຊານລານແປ້ນກະຍັງສີສັນ ກະຍັງສວຍຍັງງາມຄືເກົ່າຄືເດີມເນາະ ຖືວ່າທາງຄອບຄົວລາວນີ້ດູແລໄດ້ຢ່າງດີເນາະ ບໍ່ວ່າຊິເປັນໜ້າບ້ານເຮືອນຊານລານຊ່ອງ ໜ້າເດີ່ນກະຖືວ່າສະອາດສະອ້ານພີ່ນ້ອງເນາະ. ແຕ່ວ່າໄດ້ຍິນຂ່າວມາວ່າ ຖ້າໃຜຊິເຂົ້າມານີ້ ຫ້ວຍ ຄ່າໂຕນີ້ແພງເດ້ພີ່ນ້ອງເອີຍ ທາງປະຕູນີ້ ລາວວ່າ 3 ລ້ານວ່າຊັ້ນພີ່ນ້ອງ ຖ້າໃຜມາຖ່າຍທຳຂ້ອຍນີ້ 3 ລ້ານກີບ ຈັ່ງຊິໃຫ້ຖ່າຍຄລິບວ່າຊັ້ນພີ່ນ້ອງເນາະ. ໂອ້ຍ ຢ້ານແລ້ວເຮົາບາດນີ້ພີ່ນ້ອງເນາະ. ເອົາ ກະຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເນາະ ເພາະວ່າບໍ່ໄດ້ເຂົ້າມາຢ້ຽມມາຢາມກະນານແລ້ວ ສຳລັບທາງປະຕູ 7 ປີ ຫຼືວ່າທາງປະຕູອາເລຍເນາະພີ່ນ້ອງເນາະ. ເຂົ້າມາສອງລອບກະບໍ່ພົບບໍ່ເຈີ ລອບທີສາມຈັ່ງເຈີລາວນີ້ແຫຼະພີ່ນ້ອງເນາະ. ມາລອບເຊົ້າກະບໍ່ເຫັນ ມາຊ່ວງປະມານມື້ວານນີ້ເນາະ ບໍ່ເຊີງເຂົ້າມາມື້ວານນີ້ກະບໍ່ເຫັນພີ່ນ້ອງເອີຍ ແຕ່ກະກັບເຂົ້າມາອີກລອບໜຶ່ງກະຢ້ານຫາກະມານີ້ແຫຼະພີ່ນ້ອງເອີຍເນາະ ຈີ່ໜູຈີ່ຫຍັງຄ່ອນກຸ້ມໆຢູ່ພີ່ນ້ອງເອີຍເນາະ. ເອົາ ແວະຢ້ຽມຢາມຖາມຂ່າວນຳກັນເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກະບ່າຍເກືອບ 2-3 ໂມງແລ້ວລະພີ່ນ້ອງເນາະ ຟ້າຝົນປອຍປາຍຕົກລົງມາອີກຄືເກົ່າຄືເດີມ. ແຕ່ວ່າດີກໍຄືຝົນນັ້ນມັນບໍ່ຕົກລິນ ມັນຕົກມາເປັນຕາມງວນຟ້າ ຫຼືວ່າງວນມີດຫັ້ນແຫຼະພີ່ນ້ອງເນາະ. ໄປຫັ້ນແຫຼະ ກໍມີແຕ່ວ່າດຽວໄປເບິ່ງນຳກັນພີ່ນ້ອງເອີຍ ທາງບໍ່ຊຽງກໍມີເຂົ້າສານຫັ້ນແຫຼະເນາະ ມາໃຫ້ລາວຈັກຖົງໜຶ່ງກ່ອນພີ່ນ້ອງເອີຍ. ຖົງກໍບໍ່ໄດ້ໃຫຍ່ດອກ ປະມານ 5-6 ໂລນີ້ແຫຼະ ພໍໄດ້ຊ່ວຍເຫຼືອເບື້ອງຕົ້ນລາວພີ່ນ້ອງເນາະ ມາຢ້ຽມມາຢາມກະຈັກຊິເອົາຫຍັງພີ່ນ້ອງເອີຍເນາະ. ໄປ ດຽວໄປເບິ່ງນຳກັນ. ເອີ້ນລາວມາພີ້ດີກວ່າ ມາພີ້ປະຕູ ມາພີ້ກ່ອນ. ດຽວໃຫ້ລາວເອົາເຂົ້າກັບອັນນ່າໝີ່ໄປກ່ອນພີ່ນ້ອງເອີຍ. ມາພີ້ກ່ອນ ພີ້ກ່ອນ ພີ້ ມາພີ້. ໂອ້ຍ ຊິບໍ່ແມ່ນບໍ່ນໍບາດນີ້. ຈັກວ່າຄືເຂົາເຈົ້າວ່າດີລໍບໍ່ຈັກພີ່ນ້ອງເອີຍ. ຄ່າໂຕ 3 ລ້ານ ຖາມລາວເບິ່ງກ່ອນ. ຄືແຕ່ງຕົວຫຼໍ່ແທ້? ໂດຍ. ມາແຕ່ໃສນະ? ມາແຕ່ເຮັດໄຮ່. ມາແຕ່ເຮັດໄຮ່. ໂດຍ. ອໍ ມາແຕ່ເຮັດໄຮ່ກໍແຕ່ງຕົວຫຼໍ່ດີເນາະນີ້. ໂອ້ຍ ພັດທ້າຍແລ້ວເຄື່ອງ ໂພດດີໆນີ້ເນາະ. ເອົ້າ ຢູ່ດີມີແຮງ ສະບາຍດີ. ໂດຍ ໂດຍ. ຍັງຈຳໄດ້ຢູ່ບໍ່? ໂດຍ. ເອົາ ເຮົາຊື່ຫຍັງ? ເອົາ ເບິ່ງເດີ ແປັບໜຶ່ງເດີ ໜີບໄມກ່ອນ. ເຮົາຊື່ຫຍັງ? ປາວສຽງ. ຮະ? ປາວສຽງ. ໂອ້ ດຽວ ຄືໄດ້ຍິນວ່າ ຖ້າມີຄົນມາຖ່າຍນັ້ນ ຢູ່ວ່າຕ້ອງຈ່າຍກ່ອນ 3 ລ້ານບໍ່? ໂອ້ຍ. ຮະ? ຜູ້ຍິງໄປຖ່າຍຮູບເຮົາ ເຮົາບໍ່ໄດ້. ເອົ້າ ເປັນຈັ່ງໃດນະ? ເຮົາບໍ່ໄດ້ຮັບ. ເຮີ້ຍ ດຽວໆ ແມ່ນອີ່ຫຼີບໍ່ຈັກຊະ. ດຽວໆ ເປັນຈັ່ງໃດເກາະ? ຄືວ່າບໍ່ຮັບ ເປັນຈັ່ງໃດປະຕູ? ເຮົາບໍ່ໄດ້ຮັບ. ຮະ? ເຮົາບໍ່ໄດ້ຮັບ. ດຽວຫຍັບມາຖອຍກ່ອນຈັກໜ້ອຍກ່ອນ. ໂອ້ຍ ບໍ່ຮ້າຍບໍ່ຄຽດລະວ່າເນາະ? ບໍ່. ເຮົາມານີ້ຮ້າຍເຮົາບໍ່? ບໍ່. ໄດ້ຢູ່ລະວ່າເນາະ? ໂດຍ. ອັນມັນເປັນແນວໃດດອກ ຄືວ່າ ບໍ່ ເຮົາຜູ້ຍິງ ຜູ້ຍິງນີ້ຖ່າຍເຮົາ ບໍ່ໄດ້ຖືກຕ້ອງ ບໍ່ໄດ້ຖືກຕ້ອງເທື່ອນີ້ ເຮັດຕະໄບຕະບານີ້ບໍ່ໄດ້ ເວົ້າແບບນີ້ ເວົ້າແບບນັ້ນ ເຮົາບໍ່ມັກ. ເວົ້າແບບໃດນະ? ເຂົາເຈົ້າເວົ້າແບບໃດ? ຄັນເຮົາໃຫ້ເຂົ້າບໍ່ ໃຫ້ອາຫານກິນບໍ່ ໂອ້ຍ ໃຫ້ເຮັດຫຍັງພໍໂຕ ບໍ່ມີເລື່ອງຫຍັງ ເວົ້າແບບນັ້ນເຮົາບໍ່ມັກເລີຍ. ໃຜມາຖ່າຍເຈົ້ານະ ຢູ່ໃສນະ? ອັນນີ້ ເຮືອນນີ້ລະ ຖ່າຍເຮົາ ເຮົາຊົງຄືນ ເຮົາບໍ່ຢາກເອົາ. ເອົ້າ ເປັນແນວໃດ? ເຮົາບໍ່ຢາກ ເຮົາຢ້ານເວົ້າແບບນັ້ນ ເຮົາບໍ່ຢາກ. ເວົ້າແບບໃດ? ຄືວ່າ ຄືຄົນມາຖ່າຍເຈົ້າແບບຊີ້ບໍ່? ໂດຍ. ເພິ່ນມາຖ່າຍຊີ້ແບບນີ້ ເຈົ້ານັ້ນບໍ່ມັກບໍ່? ບໍ່ມັກ. ເອົ້າ ກໍຜູ້ຍິງໄປຖ່າຍນີ້ ເຮົາບໍ່ຢາກມັກ. ຄັນຜູ້ຊາຍເດ້? ຄັນຜູ້ຊາຍເຈົ້າ ຄັນໄປເລື້ອຍໆ ເຮືອນເຮົາ ເຮົາຮັບ. ໂອ້ ຫ້ວຍ ບໍ່ຄືເກົ່າແລ້ວເດ້ ສາບານເດ້ເນາະ. ໂອ້ ຖ້າເຮົາ ຄືເຮົາເຄີຍມາແບບຊີ້ນີ້ ຮັບເນາະ. ໂອ້ ຮັບ. ໂອ້ ຖ້າວ່າຄົນແບບ ຄົນແບບຢູ່ບ້ານນີ້ ທາງອື່ນທາງໄກມານີ້ ຖ່າຍມົ້ວບໍ່ໄດ້ເນາະ. ບໍ່ໄດ້ແລ້ວ ເຮົາບໍ່ໄດ້ຮັບແລ້ວ. ໂອ້ ອັນນັ້ນ. ອໍ ແຕ່ວ່າຕອນນີ້ນີ້ມີໃຜແດ່ສະເຂົ້າມາຢ້ຽມຢາມເຈົ້າ? ບໍ່ມີເລີຍ. ແລ້ວເຈົ້າຮູ້ໃຜຈະວ່າມາຖ່າຍ ເຈົ້າວ່າອັນບໍ່ໃຫ້ເວົ້າ? ບໍ່ໃຫ້ເວົ້າ ວ່າເຮົາ ອັນນີ້ ນີ້ລູກອັນນີ້ກໍໄປຖ່າຍເຮົາ ເຮົາບໍ່ໄດ້ຮັບ. ເອົ້າ ລູກອັນນີ້ໄປຖ່າຍ ລູກອັນນີ້ໄປຖ່າຍ ກ່ອນແມ່ໄປຖ່າຍ ຄືຕະບຸນຮັບ ເຮົາກໍຊົງຄືນ. ແບບນັ້ນເຮົາບໍ່ຢາກ. ແບບວ່າມາຖ່າຍແລ້ວ ກໍຄືແບບເຂົາເຈົ້າບໍ່ເອົາແນວຢູ່ແນວກິນໃຫ້ແບບຊີ້ບໍ່? ໂດຍ. ກໍເລີຍບໍ່ຢາກໃຫ້ຖ່າຍ. ເອີ ບໍ່ໃຫ້ຖ່າຍ. ຕອນນັ້ນ ແບບນັ້ນ ຄັນໄປຖ່າຍເຮົາ ຄັນຖ່າຍທຳມະດາ ເຮົາຢາກໄດ້ 2 ລ້ານ ເອົາ ຖ່າຍໂລດ ຮູບເຮົາ ເຮືອນເຮົາກໍຖ່າຍ. ອໍ ແມ່ນບໍ່ສະນີ້ເນາະ. ເອີ ຄັນເຈົ້າໄປຖ່າຍນີ້ ຄ່າໂຕເນາະ ດຽວນີ້ ເຫັນດີໆນີ້ ເຮົາເຫັນໂຕ ເອີ ນີ້ລູກເຮົາແຫຼະໄປນີ້ ເອີ ເນາະ ຂອບໃຈ ຂອບໃຈ ນັ້ນແຫຼະ. ດຽວນີ້ນີ້ ຄືເຮົາເຂົ້າມານີ້ກະບໍ່ໄດ້ເອົາຄ່າໂຕແລ້ວຫວາ? ໂດຍ. ບໍ່ເອົາບໍ່? ບໍ່ເອົາ. ເອີ ໃຄຢູ່ດອກ ແຕ່ບໍ່ແມ່ນເຮົາບໍ່ໄດ້ມີເງິນໃຫ້ໃດ໋. ໂດຍ ໂດຍ. ເບິ່ງກ່ອນນະ. ເອີ ບໍ່ມີເງິນກະຢ່າ ເຈົ້າໄປດີໃຈເຮົາ. ດີໃຈບໍ່? ໂດຍ. ນັ້ນ ເອີ ບໍ່ ໂອ້ ໄປແຕ່ແຂກແຕ່ນັ້ນ ໂອ້ ໄປຖ່າຍຮູບເຮົາ ເຮົາບໍ່ມັກເດ້ ເຮົາບໍ່ຢາກເດ້ ແນວນັ້ນເດ້ ຂີ້ກຽດອາຍ. ເຮົາລ້າງມື ເຮົາໄປຢູ່ພຸ້ນ ອັນໃນບ້ານນອກເຮົາຢູ່ ເຮົາເຫັນແລ້ວ ເຮືອນຢູ່ ເຮືອນແຕ່ເກົ່າ ເຮືອນອັນນັ້ນເຮົາເຫັນແລ້ວ. ໂດຍ ໂດຍ ດຽວໆ ເອົາຈັ່ງຊີ້ກໍໄດ້ຊະພີ່ນ້ອງ ເຮົາຄຸຍກັນຢູ່ນີ້ມັນຄືແບບບໍ່ເຕັມທີ່ປານໃດ. ໂດຍ. ໄປຄຸຍຢູ່ໃຕ້ຕາລ່າງນີ້ກ່ອນເນາະ. ໂດຍ. ໄປເອົາອັນແນວຂອງຝາກກ່ອນ ມາ. ໂອ້ ມາໂຫດ ມາຮອບນີ້ພີ່ນ້ອງເອີຍ. ໂອ້ ອັນຕະລາຍເດ້ນີ້. ເອົາ ພໍ່ຕູ້ ເອົາຫັ້ນແຫຼະເດີ ເອົາ ໂດຍ ໂດຍ ເຂົ້າກັບໝີ່ຫັ້ນເດີ. ເອົາ ໃຈເຢັນເດ້. ໂອ້ ເບິ່ງໄດ້ ລົ້ມໄດ້ຫະ. ເອີ. ໂອ້ ນີ້ໃດອັນນີ້ເນາະ. ໂອ້ ລາວປ່ຽນແປງໄດ໋ພີ່ນ້ອງ ບໍ່ຄືເກົ່າເດ້ບາດນີ້ ຢ່າໂລດເດີ. ເອີ ໃສນະ ຕັ້ງຢູ່ໃສຕຽງນະ? ນີ້ຕັ້ງຢູ່ນີ້ແລ້ວ. ເອົາ ດຶງມາພີ້ແດ່. ເອີ ເອົາ ພໍໄດ້ນັ່ງນຳແດ່. ເອົາ ແລ້ວແລ້ວຈີ່ໜູ? ຍັງ. ຍັງຢູ່. ໂອເຄ ໄດ້ແລ້ວ. ອ່ະ ນັ່ງລົງບາດນີ້. ໂອ້ ພີ່ນ້ອງເອີຍ ແຕ່ວ່າໜ້າຕານີ້ກໍ ຄືຍັງໜຸ່ມກວ່າເກົ່າເນາະ. ໂດຍ. ນີ້ເຈົ້າມາຊຽງເອີຍ. ອັນນີ້ລູກຊາຍລູກສາວເພິ່ນ ອັນນີ້ພີ່ນ້ອງ ສາມຄົນນີ້. ໂດຍ. ເອົ້າ ແນວໃດເກາະປະຕູ? ເຈົ້າຊິວ່າຫຍັງກິນນີ້? ແນວໃດເກາະ? ອັນນີ້ນີ້ເຮົາເວົ້າເດີອ້າຍເນາະ ເຮົາເວົ້າໃນນີ້ ຜູ້ຍິງນີ້ໄປຖ່າຍເຮົານີ້ ເຮົາບໍ່ຖືກກັນ. ເອີ ເຮົາບໍ່ໄດ້ຖືກ ໝູ່ໄປ ໄປເຮືອນເຮົານີ້ ເຮັດເຮືອນນີ້ ເຮົາຈື່ນີ້. ໂອ້ ເຮົາ ເອົາມານັ່ງຝັ່ງນີ້ເຈົ້ານະ. ໂອເຄ ອ່ະ ແນວໃດກໍ ດຽວກ່ອນອື່ນນີ້ຂໍຖາມແດ່ ມີຜູ້ຍິງມາຖ່າຍຄລິບເຈົ້າຊັ້ນບໍ່? ບໍ່ມີ ຜູ້ຍິງກັບຜູ້ຊາຍກໍບໍ່ມີ ແຕ່ຜູ້ດຽວຜູ້ຍິງ. ຜູ້ຍິງຢູ່ໃສ? ນີ້ ເຮົາບໍ່ໄດ້ຮັບ ມາຖ່າຍຄລິບເຈົ້ານີ້. ໂດຍ. ບາດນີ້ແລ້ວເຈົ້າກໍເລີຍບໍ່ພໍໃຈ. ບໍ່ພໍໃຈເຮົາ. ເພິ່ນເຮັດຫຍັງເຈົ້າຄືຈັ່ງບໍ່ພໍໃຈ? ບໍ່ພໍໃຈ. ຢູ່ໆກໍບໍ່ພໍໃຈນີ້. ບໍ່ພໍໃຈແລ້ວ ໂອ້ຍ ຄັນເອົານີ້ເຮັດໄດ້ໃດນີ້. ແລ້ວເວົ້າທົ່ວທີບທົ່ວແດນນີ້ບໍ່ໄດ້ເຮົາ ລັກອາຍ. ເອົາ ກໍອາຍເດ້ ເຮັດນີ້ເດ້ ສະເວົ້າໃຫ້ອາຍກໍອາຍແຫຼະ. ເອີ ກໍເຈົ້າໃຫ້ນີ້ ເຮີ້ຍ ເຮືອນໄອ້ນາງກິນໄກ່ເດ້ ກິນກະປ໋ອງ. ເອີ ໃຫ້ເຮັດຫຍັງມັນນະ ແຕ່ໃຫ້ເຮົາດີກວ່າ. ເອີ ຄັນຊິເວົ້າກໍຖ້າເອົາໃຫ້ນີ້ກໍຕ້ອງເວົ້າແບບສຸພາບແດ່ຈັກໜ້ອຍແບບຊີ້ບໍ່? ໂດຍ. ເອີ ແນວນັ້ນເຮົາບໍ່ມັກ. ເອີ ຄັນເວົ້າແບບວ່າ ເອີ ເອົາໃຫ້ລາວກິນໂລດແບບຈັ່ງຊີ້ນີ້ກໍບໍ່ງາມເດ້ເນາະ. ໂອ້ຍ ນັ້ນ ອັນກໍຄືເຮົາເອົາມາໃຫ້ແບບຊີ້ກໍເອົາໃຫ້ ເອົາມາຝາກເດີ. ໂດຍ ປະມານນີ້ເຈົ້າກໍຍິນດີເນາະ. ໂດຍ ຍິນດີ. ຄັນເຈົ້າ ເຮົາເຫັນເຈົ້ານີ້ ໂອ້ຍ ດີໃຈເຮົາ. ເອີ ແບບເມຍເຮົາເຈັບໄຂ້ນີ້ ເຈົ້າໄປເຮົາ ເອີ ດີໃຈແລ້ວເຮົາ. ເອີ ເຮົານອນສະບາຍນັ້ນລູກເອີຍ. ເຮົາເວົ້າສັດຊື່ນີ້ ຍາມຜູ້ຍິງແລ້ວໄປຖ່າຍເຮືອນເຮົາເດັດຂາດ ຮອດເຮົາເຫັນແຕ່ພຸ້ນລະ ເຮົາໄລ່ມາແລ້ວ ເຮົາບໍ່ໄດ້ແລ້ວ. ສະແດງວ່ານີ້ມີຜູ້ຍິງເຄີຍຖ່າຍເຈົ້າບໍ່? ຖ່າຍຄລິບເຈົ້າ? ໂດຍ ເຮົາ ຢູ່ບ້ານໃດນະ? ຄັນເຄີຍຖ່າຍເຮົາ ຄືເຮົາເວົ້າກັບມັນ ບໍ່ເຄີຍນີ້ຢ່າແລ້ວ. ສ່ວນຫຼາຍນີ້ໃນຄົນທີ່ຖ່າຍຄລິບນະ ບໍ່ມີດອກຜູ້ຍິງ ມີແຕ່ຜູ້ຊາຍ. ໂດຍ ນັ້ນ. ເຈົ້າຊິຖາມຫາຜູ້ຍິງຖ່າຍຄລິບນະ ບໍ່ມີດອກ. ບໍ່ມີດອກ. ເອີ ນັ້ນ. ເອີ ຄັນເຮົາຢາກໄດ້ ອ້າວ ນີ້ເບິ່ງເຮືອນຫຼັງໃຜກໍບໍ່ມີ ເຈົ້າມີບໍ່? ຄືແບບເຮົານີ້ທຸກນີ້. ທຸກແນວໃດນະ? ອ້າວ ກໍແບບເຮົາທຸກ ກໍເຈົ້າກັນ ຖ້າເຮົາກັນຢາກ ເຮົາຢາກໄດ້ ເອົາເດ້ ຊ່ອຍເຮົາເດ້. ເອີ ກັນຖືກ ເອີ ຖືກເລກ. ຍັງເວົ້າວ່າຕອນນີ້ຍັງວ່າທຸກນະ ມັນບໍ່ແມ່ນທຸກເດ້ ເຮືອນກໍມີຫຼັງໃຫຍ່ເດ້. ເຮືອນໄດ້ແລ້ວ. ເບິ່ງລູກ ເບິ່ງຂອງໝູ່ນະ ມັນໝູຫາຍ. ບໍ່ມີ ນີ້ນາລິກາບໍ່ໄດ້ມີ. ນັ້ນ ໝູຫາຍ ລູກເຮົາ. ເຮີ້ຍ ຮະ? ເອົາ ຢ່າເວົ້າ. ໃຜຮ້າຍນະ? ໃຜຊິຮ້າຍເຈົ້າ? ກີເບິ່ງກີ ເອີ ຂອງໝູ່ຄືໝູຫາຍ. ນີ້ຢາກໄດ້ນີ້ ເງິນກໍບໍ່ມີເຮົາ. ເອີ ໂທລະສັບນີ້. ເອີ ໂທລະສັບ. ໂອ້ຍ ເອົາໄປເຮັດບໍ່ຊ່າງເດ້ ເບິ່ງບໍ່ເປັນດອກ. ລູກເຮົານີ້ ກໍເບິ່ງຂອງໝູ່ຫາຍ. ເອີ ຫາຍແລ້ວ ເຮັດນີ້ໄດ້. ເອີ ເຮັດໄດ້ ເຮົາກໍບໍ່ເບິ່ງ ເນາະ. ຢາກເບິ່ງ ເອີ ຢາກເບິ່ງ ຢາກເບິ່ງ ຢູ່ປະເທດລາວເຮົານີ້ ຢາກເບິ່ງຮູບອັນນັ້ນຮູບອັນນີ້ ຢາກເບິ່ງແຕ່ມັກແຕ່ຜູ້ສາວ. ບໍ່ໄດ້ ສະຜິດແບບຊັ້ນນະ. ໂອ້ ບໍ່ໄດ້ເດ້ ໂທລະສັບຕິເສຍແບບຊັ້ນ ບໍ່ເອົາ. ນັ້ນຢາກເບິ່ງ. ເອີ ເອີ ກໍໄປຢູ່ເຮືອນນີ້ ບໍ່ມີກໍຢ່າ ຄັນໄດ້ເຮືອນນອນ ເອີ ບໍ່ໄດ້ຄິດຫຍັງດອກ. ເອີ ຄັນເວົ້າ ໝູ່ໄວ້ເວົ້າແບບນັ້ນ ໂອ້ຍ ບໍ່ໄດ້. ໃຫ້ອອນເຮົາ ໂອ້ຍ ເຮົາໃຫ້ເຮັດຫຍັງມັນ ໃຫ້ດີ ເຮົາດີກວ່າ. ເຮົາບໍ່ມັກແບບນັ້ນ. ເອີ ໄປເຮືອນເຮົາແລ້ວ ບໍ່ໄດ້ເອົາໄປແລ້ວ. ໂອເຄ ຊະພີ່ນ້ອງເອີຍ ເອົາ ສະຫຼຸບສັ້ນໆເລີຍກໍຄື ເຮົາກໍບໍ່ຮູ້ດອກວ່າລາວໄປອີ່ຫຍັງມານຳກັນ ແຕ່ວ່າມື້ນີ້ກໍມາຢ້ຽມມາຢາມເດີ. ໂດຍ ໂດຍ ໂດຍ. ມາຢ້ຽມມາຢາມກໍຮັກແພງຄືເກົ່າ. ໂດຍ ຮັກແພງຄືເກົ່າ. ບໍ່ໄດ້ວ່າຊິປະຖິ້ມດອກ ແຕ່ວ່ານານໆທີເຮົາຊິເຂົ້າມາຢ້ຽມມາຢາມ. ໂດຍ. ເນາະ ເພາະວ່າເລື່ອງອາຫານການກິນທາງຄອບຄົວຊຸມເຈົ້ານີ້ ເຈົ້າກໍຕ້ອງຫາກິນປົກກະຕິຢູ່ແລ້ວເນາະ. ໂດຍ ໂດຍ ໂດຍ. ເຮົາບໍ່ຮູ້ດອກ ຖ້າເຈົ້າບໍ່ຫາ ເຈົ້າກໍບໍ່ໄດ້ກິນ. ໂດຍ. ປະມານນີ້ແຫຼະ. ໂດຍ. ເຈົ້າກໍຕ້ອງດຳລົງຊີວິດ ຫາຢູ່ຫາກິນເພື່ອຄອບຄົວເຈົ້າເນາະ. ໂດຍ. ລ່າສຸດນີ້ເຮັດວຽກເຮັດງານຫຍັງແດ່? ໂດຍ. ເຈົ້າເຮັດໄຮ່ບໍ່? ເຮົາເຮັດໄຮ່ ຊ່ຳນີ້ແຫຼະເຮົາໄຮ່. ເຂົ້າຫັ້ນບໍ່? ເອີ ເຂົ້າ. ສອກໜຶ່ງແລ້ວເນາະ. ໂດຍ. ມື້ວານນີ້ມາຫາໄປໃສມື້ວານນີ້? ວານນີ້ພຸ້ນເຮົາໄປຂໍເຂົ້າ ບໍ່ມີເຂົ້າກິນ. ໄປຂໍເຂົ້າ? ໂດຍ. ເອີ ແມ່ນຢູ່ດອກ ໄປຂໍຢູ່ໃສນະ ບ້ານໃດ? ພຸ້ນ ບ້ານອາໄລ. ບ້ານອາໄລ? ອາໄລກໍລຸ່ມໆພຸ້ນເນາະ. ພຸ້ນເດ້ ບ້ານອາຊິງ ອາໄລອາຊິງ. ເມືອງນອງພຸ້ນ? ໂດຍ. ໂອ້ ປ້າ ຄືໄປໄກແທ້. ໄກ ເຮົາຍ່າງເດ້ກັບເມຍເຮົາ. ໄດ້ແຕ່ຊ່ຳນີ້ເຮົາໄດ້. ນີ້ເຮົາໄປຢູ່ໄຮ່. ທາງອັນນີ້ເດ້ສະ ທາງອາເບວນີ້ເດ້ ຊ່ອຍເຮືອນພໍ່ໄຊອັນນັ້ນເດ້ ລູກເຮົາ ມັນລະກະທົບເຮືອນມັນ ເຮືອນຢາກຂາຍເຄື່ອງນັ້ນ. ຈັ່ງວ່າອັນນີ້ ຄັນຄືອາເບວລາວເປັນຄົນທີ່ນີ້ ກໍພໍໄປເຮັດງານ ພໍໄດ້ມາຊ່ອຍທາງຄອບຄົວ ພໍໄດ້ຊື້ຢູ່ຊື້ກິນເນາະ ຊື້ເຂົ້າຊື້ນ້ຳ. ໂດຍ. ອັນນີ້ບັດ ເຮົາບັດບໍ່ຄ່ອຍເຮັດງານເຮັດການແດ່ ຄັນຊິເວົ້າກໍເບິ່ງ. ອັນນີ້ຄືຊ່ອຍຊັດຊື່ ຄັນໄດ້ເຂົ້າກໍກິນແຕ່ເຮືອນອັນນັ້ນ. ກໍບໍ່ຕິ ເຮົາຊ່ອຍເພິ່ນ ໂດຍ ກໍເພິ່ນກໍຊ່ອຍເຮົາເທົ່າທີ່ເຮົາຊ່ອຍໄດ້ຫັ້ນແຫຼະ ແຕ່ວ່າມັນກໍບໍ່ຄືເຮັດງານ. ໂດຍ. ເຮົາໄປຮັບຈ້າງຮັບງານນີ້ ເດືອນ 2 ລ້ານ 3 ລ້ານ ເພິ່ນກໍຈ່າຍເຕັມຢູ່ແລ້ວ. ໂດຍ. ແຕ່ວ່າຖ້າລູກຊາຍເຈົ້າເປັນຄົນທີ່ເຮັດວຽກເຮັດງານນີ້ ເຈົ້າກະ ທາງເມຍນີ້ກະຊິດີຂຶ້ນໜ້ອຍໜຶ່ງ. ໂດຍ. ຕ້ອງຊ່ອຍກັນໄດ໋ພໍ່ຕູ້ເອີຍ. ໂດຍ ໂດຍ ໂດຍ. ລູກເຈົ້ານີ້ເລີ່ມໃຫຍ່ນີ້ ເຈົ້າຕ້ອງບອກໃຫ້ລູກນີ້ຫາເຮັດວຽກເຮັດງານ. ໂດຍ. ບໍ່ແມ່ນວັນໃຫຍ່ມາເດນີ້ນັ່ງກິນນີ້ ໂອ້ຍ ອີ່ມຕາຍແລ້ວ ເຈົ້ານີ້ຊິລົ້ມ. ໂດຍ ພໍ່ກັບແມ່. ໂດຍ. ເຈົ້າຕ້ອງບອກນຳລູກເລີ່ມໃຫຍ່ແລ້ວ ໂດຍ ໄປຫາຢູ່ຫາກິນໄດ້ສູເອີຍ. ໂດຍ ໂດຍ ໂດຍ. ມັນຕ້ອງບອກລູກເຕົ້ານຳ ໂດຍ ເນາະ. ຕ້ອງຊ່ອຍກັນຫັ້ນແຫຼ້ວເດີ. ໂດຍ ໂດຍ. ຄືອາເບວນີ້ກໍຈັກໜ້ອຍເປັນບ່າວນີ້ບັດຢາກໄດ້ເມຍອີກບາດນີ້ ອ້າວ ໂດຍ ພໍແຮງອີກແລ້ວ ຫາເງິນມາໃຊ້ແຕ່ງ ຫາເອງໄດ້ພໍ່ຕູ້. ໂດຍ ບອກລູກຫຼານລູກເຕົ້າໄດ້ເລີ່ມໃຫຍ່ເນາະ. ໂດຍ ບໍ່ແມ່ນຫຼອກ ເຮົາອີບາບເຈົ້າ. ໂດຍ ໂດຍ. ລູກກໍໃຫຍ່ເບິດແຫຼະ ກໍຍັງມາຮັບພາລະລ້ຽງ ເຈົ້າວ່າຈັກຄົນພີ່ນ້ອງເອີຍ. ແທ້ຈິງກໍລູກນີ້ເລີ່ມເຮັດວຽກເຮັດງານໄດ້ແລ້ວເດີ. ໂດຍ ເຈົ້າຕ້ອງບອກເຂົາເຈົ້າເອົາເອງເດີ. ໂດຍ. ຊີວິດຄອບຄົວຄືຈັ່ງຊິແກ້ບັນຫາໄດ້ເດີ. ໂດຍ ໂດຍ. ອັນນີ້ອັນບໍ່ຊຽງຊິບອກປະມານນີ້ພີ່ນ້ອງ ເພາະວ່າເຫັນລາວນັ້ນໄປຂໍເຂົ້າຜູກກັບເມຍ ແລ້ວກໍ ທັງທີ່ລູກກໍໃຫຍ່ແລ້ວນະພີ່ນ້ອງ ເພາະສະນັ້ນກໍປູກຝັງບອກລູກເຕົ້ານະຊ່ອຍ. ໂດຍ. 17 ແລ້ວເດ້. ທັງອາເບວກໍຈົນໃຫຍ່ຊິເປັນ 17 ປີ ຈົນເປັນບ່າວແລ້ວເນາະເອື້ອຍເນາະ. 17 ປີ. 17 ປີແລ້ວ ໄປຫາເຮັດວຽກເຮັດງານນີ້ຕາມທົ່ວໄປນີ້ ເດືອນລະ 2-3 ລ້ານນີ້ ພໍໄດ້ມາຊ່ອຍພໍ່ກັບແມ່. ໂດຍ. ເຈົ້າກໍຊິດີຂຶ້ນໜ້ອຍໜຶ່ງແມ່ນບໍ່ລະ? ໂດຍ ໂດຍ. ອັນນີ້ລົດລູກໃຫຍ່ແລ້ວກໍແບກເຂົ້າຫາຢູ່ ທັງທີ່ລູກກໍໃຫຍ່ ເຈົ້າຕ້ອງບອກລູກເຕົ້າໄດ໋. ໂດຍ. ອະນາຄົດ ໂດຍ. ອະນາຄົດ ຫຼືວ່າພື້ນຖານຄອບຄົວເຈົ້ານີ້ມັນຈັ່ງຊິດີຂຶ້ນ. ໂດຍ. ຖ້າເຈົ້າເຮັດແບບນີ້ນີ້ ມື້ໃດມື້ໜຶ່ງເຈົ້າບໍ່ຢູ່ນຳລູກເຕົ້າ ເຈົ້າຊິຢູ່ແນວໃດ? ເຂົາຊິຢູ່ແນວໃດ? ເຂົາບໍ່ຢາກຫາຢູ່ຫາກິນ. ໂດຍ. ມັນລຳບາກເຈົ້າໃດ໋. ໂດຍ. ເຈົ້າຕ້ອງບອກລູກເຕົ້າເຈົ້າໄດ້ເດີ. ໂດຍ. ເລື່ອງນັ້ນເຮົາຮູ້ແລ້ວ. ອັນແລກກໍບອກ ໂດຍ ບອກແນະນຳນຳເພີ່ມເຕີມເນາະ. ໂດຍ ແນວນັ້ນ. ມັນຈັ່ງການຢູ່ການກິນຈັ່ງຊິບໍ່ອຶດບໍ່ຢາກ. ໂດຍ. ຕ້ອງຊ່ອຍກັນຫັ້ນແຫຼະ ຫຼາຍຄົນຊ່ອຍກັນ. ໂດຍ. ອັນນີ້ໂດດມີແຕ່ພໍ່ແມ່ຫາ ບັດລູກເຕົ້າໂດດນັ່ງຊີ້ຂະຫຍະຢູ່ໂດດ ບໍ່ເຮັດວຽກເຮັດງານ ມັນກໍບໍ່ແຮງເດ້ພີ່ນ້ອງ ຄົນກຳລັງອັນນີ້ຊ້ຳ. ໂອ້ຍ. ໂອ້ ອັນນັ້ນ ນັ້ນແຫຼະ ໄປບ້ານຫາແຕ່ຂອງໝູ່ມັນກໍບໍ່ໄດ້. ບາງເທື່ອບາງທີນີ້ ເຈົ້າໄປຂໍເຂົ້າຢູ່ເຮືອນຄົນອື່ນນີ້ ເຮົາກໍບໍ່ໄດ້ວ່າຕາຮ້າຍຕິຄຽດເຈົ້າດອກ. ໂດຍ. ໄປຂໍນີ້ ບາງເຈີເຮືອນຄົນທີ່ເພິ່ນບໍ່ດີງາມ ເພິ່ນຮ້າຍເຈົ້າໄດ໋. ໂດຍ. ເປັນຫຍັງຄືມາຂໍ ຄືເຂົ້ານ້ຳຄືວ່າບໍ່ເຮັດບໍ່? ໂດຍ. ເຮືອນຊານຄືວ່າມີຫຼັງໃຫຍ່ຢູ່ ບໍ່ຈັກຫາວຽກເຮັດງານ ເພິ່ນເວົ້າສ່ຳນີ້ນີ້ ເຈົ້າຄຽດໄດ໋ຫາ. ໂດຍ. ເສຍໃຈໄດ໋ພໍ່ຕູ້ເອີຍ. ໂດຍ. ນັ້ນເຮົາບອກລູກຫຼານເຮົາເນາະ. ໂອ້ຍ ເຮົາຂໍ ບໍ່ໄດ້ຍາກ. ໜໍ່ໄມ້ໜໍ່ມັນນີ້ຫາຂາຍລູກເຕົ້ານີ້ ຫ້ອຍຢູ່ໃນນີ້ ໝ້ອງກະຕູບນີ້ ໂອ້ຍ ຖົງລະ 10 ພັນ 20 ພັນ ເຂົ້າໂລ 2 ໂລ ຫາຊ່ອຍກັນ. ໂດຍ. ໃຫ້ ລູກນີ້ຫາໜໍ່ໄມ້ບາດນີ້ ນີ້ ຜູ້ນີ້ ນີ້ ຜູ້ຍິງນີ້ ໄປເກັບໜໍ່ໄມ້ແລ້ວ ໄປຂາຍພຸ້ນ ຢູ່ຫວຽດພຸ້ນ ຍັງບໍ່ໄດ້ມາ. ມັນມາ ມັນຊິເປັນ ມັນໄປແລ້ວ. ຊ່ອຍກັນເດີ. ໂດຍ. ບໍ່ແມ່ນວ່າຕິລາວຈັ່ງຊັ້ນຈັ່ງຊີ້ດອກ ພີ່ນ້ອງກໍຢາກແນະນຳ ຄຳແນະນຳແນວດີໆ ຢາກໃຫ້ພື້ນຖານໂອເຄນີ້ກໍຄືໃຫ້ລູກເຕົ້ານີ້ຊ່ອຍທັງພໍ່ກັບແມ່ນຳແດ່ ເພາະວ່າແຕ່ລະຄົນກໍໃຫຍ່ແລ້ວ. ໂດຍ. ອັນນ່າເລັກນ້ອຍນີ້ ແຕ່ລະບ້ານນີ້ ບໍ່ຊຽງເຫັນນີ້ ນ້ອຍກວ່າລູກເຈົ້າອີກ. ໂດຍ. ເຂົາເຈົ້າຫາໜໍ່ໄມ້ຄ້າຂາຍຊ່ອຍພໍ່ແມ່ກໍຍັງດີຫຼາຍ. ໂດຍ. ກໍຢູ່ໃນຄວາມຂະຫຍັນ. ອັນນີ້ 15. ໂອ້ຍ ອັນນີ້ກໍໄດ້ແລ້ວ. ລູກກໍ 15 17 ຜູ້ນີ້ກໍ 12 ມັນໃຫຍ່ເບິດໄດ້ ຄັນຊິເວົ້າກັບພີ່ນ້ອງລູກເຕົ້ານີ້ ແຕ່ວ່າຍັງຊ່ອຍລາວຍັງບໍ່ໄດ້ຈັກຄົນລູກນະ. ແມ່ນ. ກໍເລີຍຄິດເຫັນອີບາບເຈົ້າເຮົານັ້ນ. ໂດຍ. ກໍເລີຍມີແຕ່ໃຫ້ຄຳແນະນຳ ແລ້ວກໍບອກລູກເຈົ້າເອງເດີ. ໂດຍ ໂດຍ. ພໍແລ້ວ. ເອົາ ດີດໍໄດ໋ ຈັກໜ່ອຍບັດຍາມເທື່ອເຮົາເວົ້າແນວຮ້າຍ ເທື່ອເຮົາບໍ່ຢູ່ແລ້ວ ລູກເຕົ້າຖ້າເປັນແບບຊີ້ເຮົາຍາກເດ້ເນາະ. ເນາະ ເອົາເປັນແລ້ວ. ບອກເອົາ ສັ່ງສອນເອົາແຫຼະເນາະ ລູກເຮົາເອງ ຊິໃຫ້ຄົນອື່ນມາສັ່ງສອນມັນກໍບໍ່ໄດ້ເດ້ເນາະ. ເອີ ກໍລູກຫຼານ ບໍ່ໄດ້ໄດ໋ ລູກເຮົາກໍສັ່ງສອນ ກໍ ມັນຕ້ອງພໍ່ແມ່ເຮົານີ້ແຫຼະບອກເອງເນາະ. ຄັນລູກບໍ່ໄດ້ຟັງຄວາມເຮົານີ້ ໂອ້ຍ ເຮົາຕາຍ. ເອົາ ດີລໍພໍ່ຕູ້ເອີຍ. ໂດຍ ແນວນັ້ນແຫຼະ. ອັນນີ້ກໍດີໃຈແລ້ວ ຊ່ອຍພໍ່ໃຊ້ກໍເຮັດວຽກເຮັດງານນີ້ ເຮົາດີໃຈແບບນັ້ນ ເຮົາຢາກໄດ້ ໄດ້ກໍກິນ ບໍ່ໄດ້ກິນກໍ ບໍ່ ເຮົາບໍ່ໄດ້ຊ່ອຍ ບໍ່ໄດ້ຊ່ອຍ. ແຮງ ອັນນີ້ກໍໃຫ້ 10 ພັນ ມັນກະ 50 ແນວນັ້ນ. ມັນກະ ໄປເຮັດແບບນີ້ແລ້ວ ໄປລູກເອີຍ ແນວນັ້ນ. ກະບໍ່ຕິໃນການຊ່ອຍວຽກຊ່ອຍງານ ແຕ່ວ່າຫາກມັນກະບໍ່ຄືແບບເຮົາໄປຮັບຈ້າງແບບໄດ້ໂດຍຕົງເລີຍຫັ້ນນະ. ໂດຍ. ເຮົາຊ່ອຍເພິ່ນກະ ເພິ່ນກະຊ່ອຍ ຊ່ອຍກະເທົ່າທີ່ຊ່ອຍໄດ້ເນາະ. ໂດຍ. ມັນກະເປັນອີກແບບໜຶ່ງ ແຕ່ວ່າຖ້າ ເພາະວ່າຕ່າງຄົນຕ່າງເພິ່ນກະມີພາລະຄືກັນແຫຼະ. ໂດຍ. ຖ້າໃຫ້ດີສຸດເລີຍນະ ຫາວຽກຫາງານກະ ຫຼືວ່າສ້າງອາຊີບແບບພື້ນຖານຕົວເອງນີ້ ມັນຊິດີກວ່າ. ໂດຍ. ຫາຮັບຈ້າງໜໍ່ມົງໜໍ່ໄມ້ຂາຍຄືເຂົາເຈົ້າຫາ ຄືເຂົາໜໍ່ໄມ້ໜໍ່ທາຍນີ້. ໂດຍ. ສະບາຍໄປຊັ້ນ. ນີ້ແຫຼະ ບອກລູກເຈົ້າແລ້ວແຕ່ລະຄົນນີ້. ໄດ້ແຕ່ ນີ້ ຜູ້ນີ້ນີ້ ຮອດຈະບໍ່ຄ່ອຍເຮັດຫຍັງເລີຍ ໝໍນີ້ ມາຍາມໃດນັ່ງ ໂອ້ຍ ພີ່ນ້ອງ ໃຫຍ່ໄດ້ 10 ປາຍປີແລ້ວ ບໍ່ໄດ້ແບບນີ້ ພໍ່ຕູ້ເດີ. ໂດຍ. ອັນນີ້ກໍຄືກັນນະ ຄັນມັນຢາກເຮັດຕາມເພງນັ້ນ ໄປຮັບຈ້າງກັບໝູ່ນີ້ ຮັບເໝົານີ້ ເຂົາບໍ່ໃຫ້ເລີຍເງິນ ເນາະ. ໄວ້ມັນຍັງເມື່ອ ບໍ່ຢາກເຮັດ ເຮັດ ບໍ່ໄດ້ເຮັດ ເມື່ອ ເຮັດໄດ້ ແລ້ວແຕ່ອາລົມເນາະ. ໂດຍ ອັນນັ້ນ. ເນາະ. ເຮົາເວົ້າໜ້ອຍດຽວເດີ ເຮົາເວົ້າໜ້ອຍດຽວ ສຽງ ຄັນຜູ້ຍິງມາຖ່າຍຮູບເຮົາ ເຮົາບໍ່ໄດ້ຮັບ. ມັນຊິມີບໍ່ລະ ຜູ້ຍິງຊິມາຖ່າຍເຈົ້າ? ໂອ້ ບໍ່ມີ. ໃຜຊິມາຖ່າຍເຈົ້າ? ບໍ່ໄດ້ໄດ໋ ບໍ່ຮັບ. ດຽວ ຄັນຜູ້ຍິງມາຖ່າຍເຈົ້ານີ້ ເຈົ້າຊິເອົາອັນຄ່າໂຕຊັ້ນບໍ່? ໂດຍ. ເທົ່າໃດນະ? 10 ລ້ານ. ໂອ້ ຜູ້ຍິງມາຖ່າຍເຈົ້ານີ້ເອົາ 10 ລ້ານ. ໂດຍ. ຄັນຜູ້ຊາຍນີ້ມັນແຫຼະ 3 ລ້ານບໍ່? ຄັນຜູ້ຊາຍນີ້ 3 ລ້ານ. ຮະ? ບໍ່ເອົາກະຢ່າ. ບໍ່ເອົາກະຢ່າ. ໂດຍ. ເອົາ ຄືວ່າແນວນັ້ນບາດນີ້ ບໍ່ໃຫ້ໄປ ຢູ່ໃນໃຕ້ ຄັນຜູ້ຊາຍ ຄັນຜູ້ຍິງນັ້ນ ກ່ອນຊິມາຖ່າຍລາວນີ້ 10 ລ້ານກີບ ພີ່ນ້ອງເອີຍ. ໂດຍ ນັ້ນ. ແຕ່ກ່ອນນີ້ວ່າ 3 ລ້ານເນາະ ດຽວນີ້ ໂດຍ ເພີ່ມຂຶ້ນອີກແລ້ວ 10 ລ້ານກີບ. ຄັນຜູ້ຊາຍນີ້ມາຖ່າຍໄດ້ເນາະ. ໂດຍ. ບໍ່ມີບັນຫາເນາະ. ໂດຍ ເຮົາບໍ່ມັກ. ຄ້າຍໆວ່າເລື່ອງໃນຈິດໃຈໃນໃຈຄໍກ່ຽວກັບຜູ້ຍິງນີ້ແບບບໍ່ຄ່ອຍມັກເນາະ. ໂດຍ ນັ້ນ. ໂອ້ ເອົາ ໂອເຄ ສາທຸ ພີ່ນ້ອງເອີຍເນາະ ມີແຕ່ວ່າແວະມາຢ້ຽມມາຢາມນານໆທີເນາະ ເພາະວ່າທາງພີ່ນ້ອງປ້າລຸງທີ່ເພິ່ນເບິ່ງ ແລ້ວກະທາງຜູ້ໃຫຍ່ທີ່ເພິ່ນຊ່ອຍນີ້ ເພິ່ນກໍຍັງຢາກເບິ່ງ ແລ້ວກໍຍັງຕິດຕາມຢູ່ເນາະ. ໂດຍ ໂດຍ. ແຕ່ວ່ານານໆທີເຮົາຊິເຂົ້າມາຢ້ຽມມາຢາມຫັ້ນນະເນາະ. ໂດຍ ໂດຍ ໂດຍ. ຊະເນາະ ມີແຕ່ວ່າເອົາປະມານນີ້ພີ່ນ້ອງເອີຍ. ນີ້ແຫຼະເດີ ເຮົາກໍບໍ່ມີຫຍັງ ມີແຕ່ອັນນີ້ແຫຼະ ມາຝາກ ແລ້ວກໍ ໂດຍ ໂດຍ ຂອບໃຈ ສູ່ລູກສູ່ເຕົ້າກິນ ແລ້ວກໍໃຫ້ຄຳແນະນຳທາງລູກໆ ບັດນີ້ຕໍ່ໄປເດີ. ໂດຍ ໂດຍ. ຖ້າວ່າເຈົ້າຢາກສະບາຍ ຖ້າວ່າຢາກໃຫ້ຄອບຄົວນັ້ນດີຂຶ້ນແດ່ຈັກໜ້ອຍເນາະ. ໂດຍ ໂດຍ. ອັນນີ້ລູກເຕົ້າໃຫຍ່ເບິດແລ້ວ 14 15 17 ພໍ່ກັບແມ່ 50 60 70 ປີ ຍ່າງຫາເຮັດວຽກເຮັດງານ ລູກກໍພໍໄດ້ເຮັດວຽກແດ່ກໍບໍ່ຊ່ອຍນະ ພີ່ນ້ອງ ກໍສົງສານລາວ. ຂຶ້ນຢູ່ກັບເຈົ້າຫັ້ນແຫຼະເນາະ. ໂດຍ ໂດຍ. ເຈົ້າຕ້ອງບອກເອງເນາະ ລູກເຕົ້າເຈົ້າ ຈະໃຫ້ຄົນອື່ນມາບອກ ໂດຍ ມັນກໍເປັນໄປບໍ່ໄດ້ເນາະ. ໂດຍ ນັ້ນແຫຼະ. ພາໄປຮັບຈ້າງ ຮັບຈ້າງ ນະ ພາໄປເຮັດວຽກ ແນະນຳບອກລູກເຕົ້າຫັ້ນແຫຼະເນາະ. ໂດຍ. ໂອເຄເນາະ ກິນແລ້ວບໍ່ເຂົ້າຈ້າແລ້ວ? ຍັງ. ເອົາ ຊະດຽວໃຫ້ທາງພໍ່ຕູ້ລາວກິນເຂົ້າກິນນ້ຳພີ່ນ້ອງເອີຍ. ໂດຍ ໂດຍ. ດຽວພຸ້ນລະ ໂອກາດຮອບໜ້າຮອບໃນ ດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ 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 ສາທຸ. ເອົາ ສູ້ໆເດີ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍເນາະ. ໂດຍ. ໂອ້ ມາມື້ນີ້ໂຫດພີ່ນ້ອງເອີຍ. ຄົນຈິງໃຈໄປຊີ້ແຫຼະພີ່ນ້ອງເອີຍ. ເອົາ ເຮົາຂໍອັນນີ້ແດ່ ບໍ່ແມ່ນນີ້ ໄມ້ເຮົານີ້ ໂອ້ຍ ເຮົາຊິເອົາມືເຈົ້າຫຼອກ. ເນາະ ເອົາ ເອົາລະ ເອົາໄປແບ່ງກັນເດີລູກເຕົ້າ. ໃຜຢູ່ເຮືອນຊານລານຊ່ອງກໍມາຍາມໃດກໍດື່ມມາມາບຢູ່ເນາະ. ໂດຍ. ຍັງທຳຄວາມສະອາດຢູ່ ລາວກໍຮູ້ຈັກຄວາມຢູ່ ໄປຢູ່ດອກ ຊ່ອຍກັນ. ອັນນີ້ພີ່ນ້ອງເອີຍ ລູກເຕົ້າ ອັນນ່າ ຜູ້ເສື້ອດຳນັ້ນໃຫຍ່ 17 ປີແລ້ວເນາະ. ແມ່ນ. ຜູ້ນີ້ອີກປີ ຜູ້ນີ້ 12 ແລ້ວນີ້ເນາະ. ແມ່ນແຫຼະ ໄດ້ ບໍ່ຢູ່ແລ້ວ. ອັນນີ້ 15 ແລ້ວ. ຜູ້ນັ້ນນະ 15 ຜູ້ນີ້ກໍ 10 ປາຍນີ້. ກໍຖືວ່າ ໂອ້ ເຮັດວຽກເຮັດງານກໍຊ່ອຍທາງຄອບຄົວໄດ້ຫຼາຍເຕີບແລ້ວນີ້ພີ່ນ້ອງ. ອັນນີ້ເຮັດຢູ່ໃສກໍບໍ່ລອດ ອັນນີ້ເຮັດຕາມເພງມັນ ໄປຮັບຈ້າງ. ໂອ້ຍເນາະ ເອົາ ຊ່ອຍໆກັນເນາະ ສູ້ໆ ແລະຄອບຄົວ. ເອົາ ມື້ນີ້ມາໂຫດມື້ນີ້ພີ່ນ້ອງເນາະ ກະຢ້ຽມຢາມຖາມຂ່າວ ພູດຄຸຍນຳກັນອີກເນາະ ສຳລັບທາງພໍ່ຕູ້ 7 ປີ. ໂອ້ ເນາະ ໄປເນາະ ລ່ຳລາອີກຄືເກົ່າຄືເດີມ. ດຽວຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະພີ່ນ້ອງເນາະ. ລາວກໍຊິມີຄວາມກົດແຄ້ນອີ່ຫຍັງສັກຢ່າງນີ້ແຫຼະ ພີ່ນ້ອງ ກໍບໍ່ຮູ້ນຳຄືກັນເນາະ. ຈັ່ງໃດກໍຕາມແຕ່ພີ່ນ້ອງເນາະ ຂໍໃຫ້ສູ້ໆ ແລ້ວກໍໃຫ້ຄຳແນະນຳລູກເຕົ້າຊະ ເພາະວ່າລູກເຕົ້າກໍໃຫຍ່ໄປແລ້ວ ເພື່ອເຈົ້າຂອງກໍຈັ່ງຊິບໍ່ເມື່ອຍ. ເພາະວ່າເມຍລາວກໍຄືກ່ອນໜ້ານີ້ ບໍ່ຊຽງພາໄປຫາໝໍຫາຫຍັງກໍ ໂອ້ຍ ພີ່ນ້ອງເອີຍ ຖ້າບໍ່ໄດ້ພາໄປຕອນນັ້ນກໍບໍ່ຮູ້ວ່າຈັກຊິເປັນແນວໃດເນາະ ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.